ສະບາຍດີພີ່ນ້ອງທຸກທ່ານ, ຍິນດີຕ້ອນຮັບພີ່ນ້ອງເຂົ້າສູ່ພະຄຳຂອງພະເຈົ້າອີກເທື່ອໜຶ່ງ, ຊຶ່ງເຮົາກຳລັງເວົ້າກັນເລື່ອງກ່ຽວຂ້ອງກັບການເລືອກສູ່ພາລະກິດພິເສດໃດໜຶ່ງ. ແລະ ບາງຄລິບທີ່ຜ່ານໄປນັ້ນ ຂ້າພະເຈົ້າໄດ້ເວົ້າກ່ຽວຂ້ອງກັບການເລືອກມາເພື່ອເກີດຜົນຫຼາຍ. ບັດນີ້ເຮົາຊິມາເວົ້າກ່ຽວຂ້ອງກັບຫົວຂໍ້ເກີດຜົນໃນດ້ານການດຳເນີນຊີວິດ. ໃຫ້ພີ່ນ້ອງມີໂອກາດໄດ້ເບິ່ງພະຄຳຂອງພະເຈົ້ານຳກັນ. ຊຶ່ງພະຄຳຂອງພະເຈົ້າທີ່ເຮົາຊິອ່ານນຳກັນມື້ນີ້ ຢູ່ໃນພະຄຳຂອງພະເຈົ້າ ມັດທາຍບົດທີ 5 ຂໍ້ທີ 13 ເຖິງ 16. ມັດທາຍບົດທີ 5 ຂໍ້ທີ 13 ເຖິງ 16 ໄດ້ກ່າວດັ່ງນີ້. ເຈົ້າທັງຫຼາຍເປັນເກືອສຳລັບມວນມະນຸດໂລກ, ແຕ່ຖ້າເກືອໝົດລົດເຄັມແລ້ວ ຈະເຮັດໃຫ້ເຄັມຄືນໄດ້ອີກຢ່າງໃດ? ມັນບໍ່ມີຄ່າເສຍເລີຍ. ດັ່ງນັ້ນ ຈຶ່ງມີແຕ່ໂຍນຖິ້ມໃຫ້ຄົນຢຽບຢ່ຳເທົ່ານັ້ນ. ພວກເຈົ້າເປັນແສງສະຫວ່າງສຳລັບໂລກນີ້. ເມືອງທີ່ຕັ້ງຢູ່ເທິງເນີນພູກໍເປັນທີ່ກັ້ງບັງໄວ້ບໍ່ໄດ້. ບໍ່ຮ່ອນມີຜູ້ໃດເມື່ອໄຕ້ໂຄມໄຟແລ້ວ ຈະເອົາເຂົ້າໄປໄວ້ໃນກະບຸງ, ແຕ່ເຄີຍຕັ້ງໄວ້ໃນເທິງທີ່ສູງ ເພື່ອໃຫ້ສ່ອງແຈ້ງໃສ່ຄົນທັງທຸກໆຄົນທີ່ຢູ່ໃນເຮືອນນັ້ນ. ໃນທຳນອງດຽວກັນນີ້ແຫຼະ, ຈົ່ງໃຫ້ແສງສະຫວ່າງທີ່ຢູ່ໃນພວກເຈົ້ານັ້ນສ່ອງແຈ້ງຕໍ່ຄົນທັງຫຼາຍ, ເພື່ອວ່າພວກເຂົາຈະໄດ້ເຫັນຄຸນຄວາມດີທີ່ພວກເຈົ້າໄດ້ເຮັດນັ້ນ ແລະ ພວກເຂົາຈະໄດ້ສັນລະເສີນພະບິດາເຈົ້າຂອງພວກເຈົ້າທີ່ຊົງສະຖິດຢູ່ໃນສະຫວັນ. ອາແມນ. ໃຫ້ເຮົາມີໂອກາດໄດ້ອະທິຖານນຳກັນພີ່ນ້ອງ. ພະເຈົ້າພະບິດາ ຜູ້ລູກສັນລະເສີນຍົກຍ້ອງຖວາຍກຽດແກ່ພະອົງ. ພະເຢຊູຄຣິດເຈົ້າ ຜູ້ລູກສຳນຶກໃນພະຄຸນຂອງພະອົງ. ຂໍພະວິນຍານບໍລິສຸດເຈົ້າຊົງນຳຖ້ອຍຄຳຂອງພະອົງ ທີ່ພວກຂ້ານ້ອຍຈະສຶກສາຮ່ວມກັນ ໃຫ້ພວກຂ້ານ້ອຍເຂົ້າໃຈຕາມພະປະສົງຂອງພະອົງ ໃນພະນາມພະເຢຊູຄຣິດເຈົ້າ. ອາແມນ. ພີ່ນ້ອງທີ່ຮັກ, ຈາກຂໍ້ຄຳພີທີ່ເຮົາໄດ້ອ່ານຜ່ານໄປນັ້ນ, ເຮົາໄດ້ເຫັນວ່າພະເຈົ້າຕ້ອງການຢາກໃຫ້ຊີວິດຂອງເຮົານັ້ນໄດ້ເກີດຜົນໃນດ້ານການດຳເນີນຊີວິດເຊັ່ນດຽວກັນ. ເພາະສະນັ້ນ ພີ່ນ້ອງທີ່ຮັກ, ການທີ່ເຮົາຈະດຳເນີນຊີວິດໄດ້ເກີດຜົນ ແລະ ເປັນແບບຢ່າງໄດ້ນັ້ນ, ພະຄຳຂອງພະເຈົ້າວ່າ ໃຫ້ຊີວິດຂອງເຮົາທັງຫຼາຍນັ້ນເປັນເກືອ. ໃຫ້ເຮົາທັງຫຼາຍນັ້ນເປັນເກືອ. ເກືອນີ້ເປັນສິ່ງທີ່ເຮົາໃຊ້ໃນຊີວິດປະຈຳວັນ ພີ່ນ້ອງ. ຫຼາຍຄົນກໍຈະເຂົ້າໃຈກ່ຽວກັບຄຸນນະພາບຂອງເກືອ, ລົດຊາດຂອງເກືອເປັນຢ່າງດີ. ສະນັ້ນ ພະຄຳຂອງພະເຈົ້າໄດ້ປຽບວ່າຊີວິດຂອງເຮົານັ້ນຕ້ອງເປັນດັ່ງເກືອ ຫຼືວ່າເປັນເໝືອນເກືອ ພີ່ນ້ອງ. ເພິ່ນວ່າເປັນເກືອສຳລັບມວນມະນຸດໂລກ. ມວນມະນຸດໂລກໝາຍຄວາມວ່າຄົນທັງຫຼາຍທີ່ຢູ່ໃນໂລກ, ຄວາມໝາຍ. ສະນັ້ນຄຸນນະພາບຂອງເກືອ, ເກືອນີ້ເຮັດຫຍັງ? ເຮັດໃຫ້ມີລົດຊາດເມື່ອປຸງແຕ່ງອາຫານ. ຖ້າຫາກອາຫານນີ້ບໍ່ມີເກືອນີ້ກິນນີ້, ເຖິງວ່າອາຫານນັ້ນຊິເປັນອາຫານທີ່ວ່າຂຶ້ນຊື່ວ່າແຊບ, ແຕ່ວ່າຖ້າບໍ່ມີເກືອ ອາຫານນັ້ນກໍຈະບໍ່ມີລົດຊາດທີ່ແຊບຊ້ອຍ. ສະນັ້ນພະເຈົ້າບອກວ່າເຮົາເປັນເກືອ. ເກືອນັ້ນ ຄຸນນະພາບຂອງເກືອນີ້ເພື່ອເອືອບສິ່ງໃດສິ່ງໜຶ່ງ, ໂດຍສະເພາະແມ່ນອາຫານບໍ່ໃຫ້ບູດເນົ່າ, ນອກເໜືອຈາກເຮັດໃຫ້ມີລົດຊາດ. ເພາະສະນັ້ນຊີວິດຂອງຄຣິສຕຽນນັ້ນເປັນແບບຢ່າງ, ເປັນເກືອ ໝາຍຄວາມວ່າເຮັດໃຫ້ຊີວິດຂອງຄົນຢູ່ໃນໂລກນີ້ໄດ້ສຳຜັດກັບລົດຊາດທີ່ແຊບ. ໝາຍຄວາມວ່າຫຍັງ? ມີຄວາມປະທັບໃຈໃນຊີວິດຂອງຄຣິສຕຽນ. ເມື່ອເຫັນຊີວິດຄຣິສຕຽນນັ້ນ ເຮັດໃຫ້ຊີວິດຂອງເຂົານັ້ນໄດ້ຮັບພະພອນຜ່ານຊີວິດຄຣິສຕຽນ. ຊີວິດຄຣິສຕຽນນັ້ນເປັນຊີວິດທີ່ແກ້ໄຂ, ໝາຍຄວາມວ່າເປັນຊີວິດທີ່ເປັນແບບຢ່າງໃຫ້ກັບສັງຄົມບາງອັນທີ່ກຳລັງເສື່ອມໂຊມໃນປັດຈຸບັນນີ້. ຊີວິດຂອງເຮົາເມື່ອເຮົາເຂົ້າໄປຢູ່ນັ້ນ ເຮົາຈະບໍ່ໄດ້ເປັນເໝືອນ ພະຄຳພີບອກວ່າບໍ່ໄດ້ເປັນເໝືອນກັບໂລກ, ໝາຍເຖິງວ່າກິດຈະການຂອງໂລກອັນທີ່ບໍ່ດີ, ບໍ່ວ່າຈະເປັນເລື່ອງສິນທຳ, ບໍ່ວ່າຈະເປັນເລື່ອງການດຳລົງຢູ່ຂອງຊີວິດມະນຸດຢູ່ໃນໂລກນີ້, ຫຼາຍອັນທີ່ຜິດຕໍ່ພະຄຳຂອງພະເຈົ້າ, ຫຼາຍອັນທີ່ຜິດຕໍ່ກົດໝາຍບ້ານເມືອງ. ແຕ່ວ່າຄຣິສຕຽນນັ້ນຄວນເຊື່ອຟັງຖ້ອຍຄຳຂອງພະເຈົ້າ ແລະ ເຮັດຕາມກົດໝາຍບ້ານເມືອງ. ເກືອນັ້ນເປັນສິ່ງທີ່ຂ້າເຊື້ອໂລກບາງຊະນິດ. ສະນັ້ນເຮົາຊິເຫັນເນາະ ໃນສະໄໝບູຮານໂດຍສະເພາະເນາະ ຄົນເປັນບາດເປັນແຜນີ້ ເພິ່ນກໍເອົາເກືອໃສ່, ແມ້ແຕ່ສັດສາວາສິ່ງ. ສະແດງວ່າມັນສາມາດປ້ອງກັນເຊື້ອໂລກ ແລະ ກໍຂ້າເຊື້ອໂລກບາງຊະນິດໄດ້. ເພາະຊີວິດຄຣິສຕຽນນັ້ນຄວນຊິເປັນຊີວິດທີ່ສາມາດຕ້ານທານກັບຄວາມຊົ່ວຮ້າຍ, ຄວາມເສື່ອມຊາມຂອງສັງຄົມບາງຢ່າງ. ແຕ່ວ່າຖ້າເຮົາຊິເປັນແນວນັ້ນໄດ້ນີ້ ຊີວິດຂອງເຮົາກໍກັບມາຢ່າງເດີມ ຄືການຫຍັງພີ່ນ້ອງ? ເຂົ້າສະໜິດກັບພະອົງ. ການເພິ່ງການນຳຂອງອົງພະວິນຍານບໍລິສຸດເຈົ້າ, ການເຊື່ອຟັງຖ້ອຍຄຳຂອງພະເຈົ້າ. ພະຄຳພີບອກວ່າຄົນທີ່ໄດ້ຍິນຖ້ອຍຄຳຂອງພະເຈົ້າ ແລະ ປະຕິບັດຕາມ, ຄົນນັ້ນເປັນຄົນສະຫຼາດ. ເພາະຄົນທີ່ຈະແກ້ໄຂບັນຫາສິ່ງເນົ່າໝິນຕ່າງໆໄດ້ນີ້ ຈຳເປັນຈະຕ້ອງເປັນຄົນທີ່ຊ່ຳຊອງ ແລະ ສະຫຼາດ, ມີສະຕິປັນຍາພິເສດຈາກພະອົງ. ຄວາມຮູ້ຄົນເຮົານີ້ມີຫຼາຍ, ແຕ່ວ່າຄວາມສະຫຼາດນີ້ຈຳເປັນຕ້ອງໄດ້ເພິ່ງພາພະເຈົ້າ. ສະນັ້ນ ຢູ່ໃນພະຄຳຂອງພະເຈົ້າ 1 ຕີໂມທຽວ ບົດທີ 4 ຂໍ້ທີ 16 ກໍໄດ້ກ່າວໄວ້ຢ່າງຊັດເຈນ ກ່ຽວຂ້ອງກັບເລື່ອງຊີວິດທີ່ເປັນແບບຢ່າງ ແລະ ຢູ່ໃນໂກໂລຊາຍ ບົດທີ 3 ຂໍ້ທີ 8 ເຖິງຂໍ້ທີ 10 ພະຄຳຂອງພະເຈົ້າວ່າ ເຮົານີ້ຖືກເລືອກມາ, ສະນັ້ນເຮົາຈົ່ງປະຫານນິໄສສ່ວນທີ່ອຽງໄປຝ່າຍໂລກ. ເພາະວ່າຄົນທີ່ຈະເປັນເກືອໄດ້ນີ້ ຈະຕ້ອງ ຊີວິດຈະບໍ່ເປັນເໝືອນໂລກນີ້, ບໍ່ເປັນເໝືອນຄ່ານິຍົມຂອງຄົນທີ່ບໍ່ຮູ້ຈັກພະເຈົ້າ. ສະນັ້ນເປັນຜູ້ທີ່ຖືກສ້າງຂຶ້ນໃໝ່, ເປັນຜູ້ທີ່ຖືກສ້າງຂຶ້ນໃໝ່ໃນພະເຢຊູຄຣິດເຈົ້າ ຫຼື ໂດຍພະຄຳຂອງພະເຈົ້າ. ເມື່ອເຮົາມາເຊື່ອໃນອົງພະເຢຊູຄຣິດເຈົ້າ, ຊີວິດຂອງເຮົານັ້ນຈຳເປັນຈະຕ້ອງມີການປ່ຽນແປງໃຫ້ເປັນເໝືອນພະອົງຫຼາຍຂຶ້ນ. ເຮົາຈຶ່ງຈະສາມາດເປັນເກືອທີ່ມີລົດເຄັມ, ສາມາດເປັນເກືອທີ່ມີຄຸນນະພາບ. ແຕ່ພະຄຳຂອງພະເຈົ້າບອກວ່າ ເກືອນີ້ຄັນເບິດລົດເຄັມນີ້ ມັນຈະບໍ່ມີຄ່າ. ສະນັ້ນ ຄຸນຄ່າຂອງເກືອຄືຄວາມເຄັມ. ຄຸນຄ່າຂອງຊີວິດຄຣິສຕຽນຄືການທີ່ດຳເນີນຊີວິດຕາມຖ້ອຍຄຳຂອງພະອົງ, ດຳເນີນຊີວິດໃນທາງຂອງພະເຈົ້າ ໂດຍການນຳຂອງພະວິນຍານບໍລິສຸດເຈົ້າ. ເປັນຊີວິດທີ່ເຫັນການປ່ຽນແປງທີ່ຊັດເຈນຈາກເບື້ອງຫຼັງ, ຈາກແຕ່ກ່ອນມາເຊື່ອອົງພະເຢຊູຄຣິດເຈົ້າ. ສະນັ້ນ ເຮົາຈະບໍ່ສາມາດປ່ຽນແປງດ້ວຍກຳລັງຂອງເຮົາ ພີ່ນ້ອງ, ແຕ່ເຮົາຈະໄດ້ຮັບການປ່ຽນແປງໂດຍເດດພະວິນຍານບໍລິສຸດເຈົ້າ. ພະຄຳພີບອກວ່າ ເພງເຮົາກໍຮ້ອງ ພີ່ນ້ອງວ່າ ບໍ່ແມ່ນລິດ ບໍ່ແມ່ນແຮງ ແຕ່ເຂັ້ມແຂງດ້ວຍພະວິນຍານ. ແລະ ຟີລິບປອຍ ບົດທີ 4 ຂໍ້ 13 ກໍບອກວ່າ ເຮົາສາມາດສູ້ກັບທຸກສິ່ງໄດ້ໂດຍພະອົງຜູ້ຊົງຊູກຳລັງເຮົາ. ບໍ່ວ່າຈະສູ້ກັບເນື້ອໜັງຂອງເຮົາ ພີ່ນ້ອງ, ແນວຄວາມຄິດທີ່ບໍ່ຖືກຕ້ອງຕາມພະຄຳຂອງພະເຈົ້າ ຫຼື ສິ່ງບໍ່ດີຕ່າງໆ ໂດຍຫຍັງ ພີ່ນ້ອງ? ໂດຍອຳນາດຂອງພະວິນຍານບໍລິສຸດເຈົ້າ, ໂດຍພະຄຳຂອງພະເຈົ້າ. ສະນັ້ນ ພີ່ນ້ອງທີ່ຮັກທັງຫຼາຍ, ຂໍໃຫ້ຊີວິດຂອງເຮົານັ້ນເປັນເກືອທີ່ມີປະສິດທິພາບ ແລະ ປະສິດທິຜົນ. ອັນນີ້ອັນທີໜຶ່ງ ພີ່ນ້ອງ, ເລື່ອງການເກີດຜົນໃນການດຳເນີນຊີວິດ. ເຮົາຊິມາເບິ່ງປະການທີສອງນຳກັນ ພີ່ນ້ອງ. ຢູ່ໃນປະການທີສອງນີ້ ພະຄຳຂອງພະເຈົ້າໄດ້ເວົ້າຢ່າງຊັດເຈນວ່າ ໃຫ້ເຮົາທັງຫຼາຍນີ້ເປັນແສງສະຫວ່າງສຳລັບໂລກ. ຫວ່າງຢ່ານີ້ເປັນເກືອ ພີ່ນ້ອງ, ບັດນີ້ໃຫ້ເປັນແສງສະຫວ່າງ. ແສງສະຫວ່າງບໍ່ແມ່ນແສງສະຫວ່າງນ້ອຍໆ ພີ່ນ້ອງ, ສຳລັບໂລກ ໝາຍຄວາມວ່າສຳລັບຄົນທັງຫຼາຍ. ຫຼາຍຕໍ່ຫຼາຍຄັ້ງຊີວິດຄຣິສຕຽນຂອງເຮົາ ພີ່ນ້ອງ, ເຮົາເປັນແບບແສງຫຍັງ ພີ່ນ້ອງ? ແສງຕະກຽງນ້ອຍໆ, ແບບແສງແມງຫິ້ງຫ້ອຍ. ຊິພໍເຍືອງທາງໃຫ້ເຫັນຮຸ່ງກໍຍາກ. ຄັນຊິວ່າບໍ່ມີແສງເລີຍກໍບໍ່ໄດ້, ພໍມີໜ້ອຍໜຶ່ງ. ແຕ່ພະເຈົ້າຢາກໃຫ້ເຮົາມີແສງສະຫວ່າງໃຫຍ່, ແສງສະຫວ່າງສຳລັບໂລກນີ້. ເພື່ອຫຍັງ ພີ່ນ້ອງ? ແສງສະຫວ່າງມີໄວ້ເພື່ອຫຍັງ? ເພິ່ນວ່າເພື່ອສ່ອງແຈ້ງແກ່ຄົນທັງຫຼາຍເນາະ, ເພື່ອສ່ອງແຈ້ງແກ່ຄົນທັງຫຼາຍ, ເພື່ອໃຫ້ຄົນທັງຫຼາຍໄດ້ເຫັນ. ແສງສະຫວ່າງນີ້ອັນທີໜຶ່ງມີໄວ້ເຮັດຫຍັງ? ເພື່ອເຍືອງທາງໃນການເດີນທາງ. ພີ່ນ້ອງ, ຖະໜົນຫົນທາງນີ້ ຖ້າຫາກບໍ່ມີແສງສະຫວ່າງນີ້ ໂອກາດທີ່ຈະເກີດອຸບັດຕິເຫດມີສູງ. ຖ້າເຮົາໄປຕາມປ່າ ຖ້າເຮົາບໍ່ມີແສງໄຟ ພີ່ນ້ອງ, ໂອກາດເຮົາຊິເຕະສະດຸດກໍມີສູງ. ຖ້າເຕະສະດຸດມາເປັນຫຍັງ ພີ່ນ້ອງ? ເຈັບ. ບາງເທື່ອເຈັບແຕ່ເຮົາ, ບາງເທື່ອເຈັບ ມີຜົນກະທົບກັບຄົນລອບຂ້າງດ້ວຍ, ໄປລົ້ມຕຳຄົນອື່ນເນາະ. ເພາະສະນັ້ນ ພະເຈົ້າຮຽກຮ້ອງໃຫ້ເຮົາ ເພື່ອທີ່ເຮົາຈະເດີນໃນທາງທີ່ຖືກຕ້ອງ, ໝາຍເຖິງວ່າວິຖີຊີວິດທີ່ຖືກຕ້ອງຕາມພະຄຳຂອງພະເຈົ້າ. ພະຄຳຂອງພະເຈົ້າເປັນຈັ່ງໃດ? ເພງສັນລະເສີນບົດທີ 119 ຂໍ້ທີ 105 ພະຄຳຂອງພະເຈົ້າບອກວ່າ ພະຄຳຂອງພະເຈົ້າເປັນເໝືອນໂຄມ ຫຼື ແສງໄຟທີ່ນຳທາງເດີນຂ້ານ້ອຍ. ສະນັ້ນ ຊີວິດຄຣິສຕຽນຈະເປັນແສງສະຫວ່າງໄດ້ກໍຕໍ່ເມື່ອຜູ້ນັ້ນຍຶດແໜ້ນໃນພະຄຳຂອງພະເຈົ້າ, ຜູ້ນັ້ນເຊື່ອຟັງຖ້ອຍຄຳຂອງພະເຈົ້າ, ສຶກສາເອົາທັງກາງເວັນ ແລະ ກາງຄືນ, ຕາມເພງສັນລະເສີນບົດທີ 1 ຂໍ້ທີ 1 ເຖິງຂໍ້ທີ 3. ສະນັ້ນ ແສງສະຫວ່າງນີ້ເຮັດຫຍັງ ພີ່ນ້ອງ? ເຮັດໃຫ້ເຮົາທັງຫຼາຍນີ້ຮູ້ຖືກຮູ້ຜິດ, ນອກເໜືອຈາກຮູ້ທາງເດີນ. ມັນຊັດເຈນໃນການດຳເນີນຊີວິດຂອງເຮົາ. ມີນິມິດ ມີເປົ້າໝາຍ ມີວິທີການ ມີຄວາມຊັດເຈນໃນການດຳເນີນຊີວິດ ວ່າເຮົາຄວນດຳເນີນຊີວິດຢ່າງໃດ. ພະຄຳຂອງພະເຈົ້າໄດ້ບອກເຮົາວ່າເຮົາຢູ່ກັບຄອບຄົວແນວໃດ, ຢູ່ກັບສັງຄົມແນວໃດ, ຢູ່ກັບຄຣິສຕະຈັກແນວໃດ. ເພາະສະນັ້ນ ພະຄຳຂອງພະເຈົ້າບອກວ່າ ໃຫ້ເຮົາສ່ອງໄປໃນຄວາມມືດ ແສງສະຫວ່າງ ໃຫ້ສ່ອງໄປໃນຄວາມມືດ. ເພື່ອຫຍັງ? ເພື່ອບ່ອນມືດນັ້ນມັນຈະແຈ້ງ. ສະນັ້ນ ຊີວິດຂອງເຮົາທີ່ເປັນແສງສະຫວ່າງຈຶ່ງສາມາດສ່ອງໄປໃນຄວາມມືດ ແລະ ຄົນທີ່ຢູ່ໃນຄວາມມືດກໍຈະເຫັນແສງສະຫວ່າງ ວ່າ ໂອ້ ຊີວິດຄຣິສຕຽນນີ້ເປັນແສງສະຫວ່າງແທ້. ເມື່ອມາເຊື່ອພະເຢຊູຄຣິດເຈົ້າ ໃຫ້ຄົນເຫັນ. ພະຄຳພີບອກວ່າເຮົານີ້ເປັນໂຕໜັງສື. ຊີວິດຂອງເຮົາເປັນໂຕໜັງສືຂອງພະຄຣິດ. ຊີວິດຂອງເຮົາເປັນພະວິຫານຂອງພະເຈົ້າ. ພີ່ນ້ອງທີ່ຮັກທັງຫຼາຍ, ຫຼາຍຕໍ່ຫຼາຍຄັ້ງຊີວິດຂອງເຮົາບໍ່ໄດ້ສ່ອງແຈ້ງແກ່ຄົນທັງຫຼາຍເທົ່າທີ່ຄວນ. ຂໍພະເຈົ້າຊ່ວຍຂ້ານ້ອຍ ແລະ ທ່ານທັງຫຼາຍ. ຢູ່ໃນພະຄຳຂອງພະເຈົ້າ ກິດຈະການບົດທີ 2 ຂໍ້ທີ 47 ພະຄຳພີບອກວ່າຄົນທັງຫຼາຍໄດ້ພໍໃຈໃນຊີວິດຄຣິສຕຽນ ໃນຄຣິສຕະຈັກຍຸກແລກ. ໝາຍວ່າຄົນທັງຫຼາຍ ແມ້ແຕ່ຄົນຕ່າງຄວາມເຊື່ອ ເມື່ອເຫັນຊີວິດຄຣິສຕຽນເກີດການພໍໃຈ, ເກີດຄວາມປະທັບໃຈ. ເພາະຫຍັງ? ເພາະຄົນເຫຼົ່ານັ້ນເດີນກັບພະຄຳຂອງພະເຈົ້າ, ເພາະຄົນເຫຼົ່ານັ້ນເດີນກັບພະວິນຍານບໍລິສຸດເຈົ້າ, ເພາະຄົນເຫຼົ່ານັ້ນນະມັດສະການພະເຈົ້າ ແລະ ຮັບໃຊ້ພະອົງ. 2 ໂກລິນໂທບົດທີ 5 ຂໍ້ 17 ກໍເວົ້າເຊັ່ນດຽວກັນວ່າ ເຫດສະນັ້ນ ຖ້າຜູ້ໃດຢູ່ໃນພະຄຣິດ, ຜູ້ນັ້ນກໍຖືກຊົງສ້າງຂຶ້ນໃໝ່, ຖານະເກົ່າເຫຼົ່ານັ້ນກໍລ່ວງໄປ, ເບິ່ງແມ້ກາຍເປັນສິ່ງໃໝ່ໆທັງນັ້ນ. ໃຫ້ເຫັນໄດ້ຢ່າງຊັດເຈນແຈ່ມແຈ້ງວ່າ ເມື່ອເຮົາເຊື່ອພະເຢຊູ, ຊີວິດເກົ່າຂອງເຮົາລ່ວງໄປ ພີ່ນ້ອງ, ແຕ່ຖືກສ້າງຂຶ້ນໃໝ່ໂດຍພະຄຳ, ໂດຍການນຳຂອງພະວິນຍານບໍລິສຸດເຈົ້າ. ພີ່ນ້ອງທີ່ຮັກ, ຕະຫຼອດເວລາທີ່ຜ່ານມາ ການດຳເນີນຊີວິດຂອງເຮົາ, ເຮົາໄດ້ເປັນເກືອ ແລະ ແສງສະຫວ່າງແລ້ວຫຼືຍັງ? ຫຼືເຮົາເປັນໜ້ອຍໜຶ່ງ? ແຕ່ຂໍໃຫ້ເຮົາເປັນຢ່າງຊັດເຈນຕາມທີ່ພະອົງຕ້ອງການ, ເພື່ອຊີວິດຂອງເຮົານັ້ນຈະເປັນພະພອນສຳລັບຄົນອື່ນ ແລະ ໄດ້ຮັບພະພອນຈາກພະເຈົ້າເພີ່ມເຕີມຢ່າງມາກມາຍ. ໃຫ້ເຮົາອະທິຖານນຳກັນ ພີ່ນ້ອງ. ພະເຈົ້າພະບິດາ ຜູ້ລູກໂມທະນາຂອບຄຸນພະອົງສຳລັບຖ້ອຍຄຳຂອງພະອົງທີ່ມາເຖິງຊີວິດຂອງຂ້ານ້ອຍ ແລະ ພີ່ນ້ອງທັງຫຼາຍ. ຂໍພະວິນຍານບໍລິສຸດເຈົ້າຊ່ອຍຂ້ານ້ອຍ ແລະ ພີ່ນ້ອງທຸກທ່ານທີ່ຈະຈື່ຈຳ ແລະ ເຊື່ອຟັງຖ້ອຍຄຳຂອງພະອົງສະເໝີໃນການດຳເນີນຊີວິດ ການຮັບໃຊ້ພະອົງ ໃນຂະນະທີ່ພວກຂ້ານ້ອຍຍັງມີຊີວິດຢູ່ໃນໂລກນີ້ ໃນພະນາມພະເຢຊູຄຣິດເຈົ້າ. ອາແມນ ອາແມນ. ຂໍພະເຈົ້າອວຍພອນພີ່ນ້ອງທຸກທ່ານ, ພະເຈົ້າອວຍພອນ ແລະ ພົບກັນໃໝ່.